ລອງອັນນີ້ ຫາຮັງມົດແດງ ແຍ່ໄຂ່ມົດແດງແຖວນີ້ກ່ອນທຸກຄົນ. ນີ້ທຸກຄົນ ລຳບາກກາກກຳ. ເອົາ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຮັບຊົມ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຊົນນະບົດລາວເຊັ່ນເກົ່າຕາມເຄີຍພີ່ນ້ອງເນາະ. ໂດຍມື້ນີ້ກະບ່າວຊີກະໄດ້ໄປຫາແຍ່ໄຂ່ມົດແດງຄືເກົ່າພີ່ນ້ອງເອີຍ ມາກັບນ້ອງຊາຍເນາະ. ຕອນນີ້ກະນ້ອງຊາຍກະຖ້າເຮົາຢູ່ທາງພຸ້ນແຫຼະ ກະຊິໄດ້ຂີ່ລົດມື້ນີ້ເນາະ. ເອົາ ພີ່ນ້ອງ ມີແຕ່ວ່າມາເບິ່ງເນາະ ຫາແຍ່ໄຂ່ມົດແດງ ອາຫານຊັ້ນສູງເນາະ ທີ່ເອົາມາໄດ້ຍາກທຸກຄົນເອີຍເນາະ. ບໍ່ຮູ້ວ່າຊິໄດ້ຫຼາຍສ່ຳໃດໄດ໋ມື້ນີ້ນະ. ນີ້ກະຖືຫວດຫຸງເຂົ້າຄືເກົ່ານີ້ແຫຼະ. ມື້ນີ້ມາກັບນ້ອງຊາຍສອງຄົນນີ້ ມື້ນີ້ເນາະ. ພຸ້ນຊິໄດ້ໄປແຍ່ຢູ່ແຖວເຂດຢາງພາລາພີ່ນ້ອງເອີຍ ແຖວຫ້ວຍຕະກອກເນາະ. ຕິດຕາມຮັບຊົມເບິ່ງນຳກັນພີ່ນ້ອງ ວ່າຊິໝານຫຼືບໍ່ໄດ໋ພີ່ນ້ອງເອີຍເນາະ. ນີ້ ອອກມາແຕ່ເຊົ້າໆ ພີ່ນ້ອງເອີຍ. ລອງໄປແຍ່ອີກເທື່ອນີ້ ຊິໄດ້ຫຼືບໍ່ໄດ໋ນີ້. ໃສລະນ້ອງຊາຍເພິ່ນຖ້າເຮົາຢູ່ໃສລະບາດນີ້. ເອົ້າ ເພິ່ນຢູ່ໃສລະບາດນີ້. ໂອ້ ເດ້ ໂທ້ ອອກມາແຕ່ເຊົ້າ ບໍ່ທັນໄດ້ກິນເຂົ້າເຊົ້າທຸກຄົນ. ຫາອັນນີ້ ອາຫານຊັ້ນສູງກ່ອນ ອາຫານແນວແຊບໆ. ໂອ້ຍ ໂອ້ ເດ້ ຕາຍ ຄົນລະໄມ້ຄົນລະຫວດໄດ໋ນີ້. ໄປ ໄປ ມາທຸກຄົນ ຕອນນີ້ເຮົາກະ ອັນນີ້ ມາຮອດເຂດປ່າແລ້ວເນາະ. ຊິລອງອັນນີ້ ຫາຮັງມົດແດງ ແຍ່ໄຂ່ມົດແດງແຖວນີ້ກ່ອນທຸກຄົນ. ບໍ່ຮູ້ວ່າຊິ ອັນນີ້ໄດ໋ ບໍ່ຮູ້ວ່າຊິມີຮັງຫຼືບໍ່ເນາະ ເພາະວ່າຊຸດກ່ອນກະໄດ້ມາ ແຕ່ວ່າມາອັນນີ້ ມາກັບນ້ອງຊາຍຄືກັນ ກັບອັນນີ້ ບ່າວເດີງເນາະ. ມາຫັ້ນເຮົາກະຫາບໍ່ທັນໄດ້ທົ່ວ ກໍເລີຍມື້ນີ້ມາພາອັນນີ້ນ້ອງຊາຍອີກມາເນາະ. ນີ້ຄົນລະຫວດບັດນີ້. ກະຊິໄດ້ອັນນີ້ກຽມອຸປະກອນເຮົານີ້ແຫຼະ ກະຊິໄດ້ມັດໄວ້ອັນນີ້ເນາະ ຫວດກັບອັນນີ້. ໃຜຊິພາເອງກໍໄດ້. ກຽມຊິມັດຫວດ ລອງຫາອັນນີ້ ແຍ່ເຖິງເຂດປ່ານີ້ກ່ອນ ແລ້ວກະພາກນີ້. ຮຽບຮ້ອຍ ບໍ່ຖືກບໍ່ນີ້ ບໍ່ແມ່ນນີ້ ແນວນີ້ ໄມ້ແຕກອີກ ເອົາ ເສຍດາຍລະ ມັນນີ້ລະ. ມິມ ມິມ ມິມ. ປາໂທ້ພີ່ນ້ອງ ນີ້ ປາໂທ້ ນີ້ທຸກຄົນ ເບິ່ງເອົານີ້ ນີ້ອີ່ຫຍັງອັນນີ້ ນີ້ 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 ເຫັນບໍ່ ນີ້ ຂອງແຊບຂອງຫວານ. ອັນນີ້ໄດ້ແຊບກວ່ານີ້ ໄຂ່ນີ້. ກິນຜູ້ດຽວໝົດນີ້ແມ່. ເອີຍ. ປິ່ນຫັ້ນນະ ມັນປິ່ນບໍ່ໄດ້. ປິ່ນເບິ່ງ ເບິ່ງ ໂອ້. ນ້ຳຫວານມິມ ນ້ຳຫວານມິມນີ້. ໂອ້ ມັນເຫ່ຍ ເຫ່ຍແລ້ວບໍ່? ເອີຍ. ເອີ. ເອີ ຫຼັງຈາກໃສ່ແປ້ງແລ້ວນີ້ເຫັນບໍ່? ແມ່ມົດແດງນີ້ອອກເບິດຈາກໄຂ່ນີ້. ໂອ້ ຫຼາຍໆ ທຸກຄົນເອີຍ ອາຫານແຊບໆ ນີ້ ໂອ້ ອາຫານຊັ້ນສູງພີ່ນ້ອງເອີຍ. ນີ້ ໃຫ້ນ້ອງຊາຍເພິ່ນຈັດການບັດນີ້ ທັງແຍ່ທັງຜັດ ໄດ້ບໍ່ຫຼາຍນີ້. ມານີ້ຫາຈຸດທີ່ເຮົາໄປຊຸດກ່ອນ ໄປກັບນ້ອງຊາຍຄືກັນ ກໍເລີຍ ຕອນນັ້ນເຮົາໄປຫັ້ນບໍ່ທົ່ວ ເຮົາຫາເທື່ອນີ້ ກໍເລີຍມາອັນນີ້ຊວນນ້ອງຊາຍອີກ ຫາຈົນທົ່ວນີ້ບໍ່ເຫັນຮັງມົດແດງ ບໍ່ຫຼາຍ ມາພໍ້ສາມສີ່ຮັງນີ້ເດ້ ມີແຕ່ໄຂ່ນະເຂດແຖວນີ້. ໂທ້ ເປັນຕາສະອອນພີ່ນ້ອງເອີຍ ໄຂ່ມີແຕ່ໜ່ວຍໃຫຍ່ນີ້. ເອີຍ. ນີ້ທຸກຄົນ ເຫັນບໍ່? ຊຸດທຳອິດເດ້ນີ້ ນີ້ ປາໂທ້ ມີແຕ່ໄຂ່ລ້ວນໆ. ພຸ້ນໃດ໋ ສີມືນ້ອງຊາຍເພິ່ນຈັດການບັດນີ້. ໄປ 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 ບໍລິຫານ ປະມານນີ້ 10 ບ່ວງ ໄດ້ຢູ່ບໍ່? ໄດ້ເນາະ. ປະມານ 10 ບ່ວງນັ້ນແຫຼະ. ເຫັນນະເນາະ ໃສ່ບໍ່? ໃສ່ແປ້ງເນາະ. ລຳບາກກາກກຳ. ໂອ້ຍ ຈັ່ງຊີ້ລະບໍ່ຊີວິດເຮົານີ້? ອາດຈະອັນນີ້ແຕ່ແຍ່ໄຂ່ມົດແດງຕະຫຼອດຄູ່ມື້ນີ້ນະ. ອາຫານແຊບໆ ມື້ນີ້ນີ້ ຈວດ. ໂອ້ ໄປຄາວດຽວກໍໄດ້ທຸກຄົນເອີຍ. ໄປກັບອັນນີ້ ມົດກໍຍັງຫຼາຍເນາະ ແລ່ມັນຍັງຫຼາຍຢູ່. ພຸ້ນ ຜັດເຢັນໆ ມື້ນີ້ນີ້ ໄດ້ຫຼາຍສ່ຳໃດ ຕິດຕາມເບິ່ງນຳກັນເດີພີ່ນ້ອງເອີຍ. ຜູ້ຊາຍບ້ານໃດໄດ໋ທີ່ເຄີຍອັນນີ້ແຍ່ໄຂ່ມົດແດງຄືເຮົານີ້ ເນາະ. ຄືຊິບໍ່ມີດອກເນາະ. ນອກຈາກເຮົານີ້ແຫຼະ.